ສະໄລບໍ່ໄດ້ໃສ່ບໍ່ ສະໄລ? ບໍ່ໄດ້ຊື້ ບໍ່ໄດ້ມີສະໄລ. ອໍ ບໍ່ມີເງິນຊື້ເນາະ. ແມ່ນ ມັນກໍເລີຍບໍ່ອອກ ບໍ່ໄດ້ມີເງິນຊື້ເນາະ. ເຈົ້າຄືບໍ່ລົກແມ່ ຫຍ້າເຈົ້າ ຫຍ້າເຈົ້າຄືບໍ່ລົກແດ່? ຮົກແທ້ ຮົກແທ້. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ເຮົາກະໄດ້ມາຫານ້ອງໆຄືເກົ່າພີ່ນ້ອງ. ມື້ນີ້ກະໄປຫາສາວນ້ອຍສາວຈອຍຄືເກົ່າ ເພາະວ່າມາເບິ່ງວິຖີຊີວິດຂອງນ້ອງວ່າມື້ນີ້ຕອນແລງໆນີ້ພີ່ນ້ອງເອີຍ ຕອນບັນຍາກາດແລງໆ ກະບໍ່ຮູ້ວ່ານ້ອງເຮັດຫຍັງແດ່ພີ່ນ້ອງເອີຍ. ເຮົາກະຊິໄດ້ໄປຕິດຕາມເພິ່ນວ່າເພິ່ນເຮັດຫຍັງແດ່ພີ່ນ້ອງ. ໄປທາງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ປ້າ ພີ່ນ້ອງເອີຍ ອັນນີ້ກະສາວຈອຍ. ເຮັດຫຍັງສາວຈອຍ? ຢອງໂທ. ແມ່ນຫຍັງຊະ? ບໍ່ຮູ້ ພາສາລາວ ບໍ່ຮູ້. ເບິ່ງ ຊິຂຶ້ນໄປເບິ່ງ ເຮັດຈັ່ງໃດ? ຄັນໄດພີ່ນ້ອງເອີຍ ບໍ່ໃຫ້ຂຶ້ນບໍ່? ຄືວ່າ ໃຫ້ຂຶ້ນບໍ່? ໃຫ້ຂຶ້ນຈັ່ງໃດແຫຼະ? ເບິ່ງ ຊິຂຶ້ນໄປເບິ່ງສາວຈອຍເຮັດຫຍັງກໍ. ໂອ້ ໜັກພີ່ນ້ອງເອີຍ. ອັນນີ້ກະຄັນໄດແບບບ້ານໆເຮົາເລີຍນີ້ ຄັນໄດແບບບ້ານໆເຮົາເລີຍ ເຮັດເອງພີ່ນ້ອງເອີຍ ຄັນໄດນີ້. ໂອ້ ໜັກເຕີບພີ່ນ້ອງເອີຍ. ເບິ່ງວ່າສາວຈອຍເຮັດຫຍັງພີ່ນ້ອງ ເພາະວ່າເຮົາກະບໍ່ໄດ້ຖ່າຍນ້ອງດົນແລ້ວ. ນີ້ພີ່ນ້ອງເອີຍ ແມ່ນຫຍັງ? ຮະ? ຕາກເຂົ້າ. ບໍ່ແມ່ນຕາກ ບໍ່ແມ່ນຫວາ? ມີຢອງເດ້. ຢອງ ແມ່ນຫຍັງຢອງ? ໃສ່ກະເປົາ. ໂດຍ. ອໍ ຊິໃສ່ກະສອບ. ອ້າວ ຄືວ່າປຽກ ບໍ່ໄດ້ປຽກຫວາ? ບໍ່ປຽກ. ບໍ່ໄດ້ແດດກະຕາກບໍ່? ບໍ່ ແດດແລ້ວເດ້. ແດດແລ້ວ. ຕາກແຕ່ເຊົ້າ ຕາກແຕ່ເຊົ້ານີ້ ແລ້ວຊິກູໃສ່ກະເປົາ. ສາວຈອຍສາວອ້ອຍກະມາໜຶ້ງເຂົ້ານີ້ນະ ນີ້ ສາວຈອຍສາວອ້ອຍກະໜຶ້ງເຂົ້າພີ່ນ້ອງເອີຍ ໜຶ້ງເຂົ້າ ເພາະວ່າພໍ່ແມ່ບໍ່ໄດ້ຢູ່ ກະເລີຍໜຶ້ງເຂົ້າ. ນີ້ ນ້ອງຈອຍກະຊິຕັກເຂົ້າໃສ່ ຈັກເອີ້ນວ່າຈັ່ງໃດເນາະ ຈອຍເນາະ ນີ້ນະ ບໍ່ຮູ້ຄືກັນ. ອາເປາະຫວາ? ພາສາເຮົາເອີ້ນວ່າອາເປາະ ພາສາລາວຈັກຊິວ່າຈັ່ງໃດເລີຍພີ່ນ້ອງເອີຍ. ເຮົາກະບໍ່ຮູ້ພາສາລາວປານໃດ ເພາະວ່າເຮົາເປັນຄົນທ້ອງຖິ່ນ ກະເວົ້າໄດ້ໜ້ອຍໜຶ່ງ ເວົ້າບໍ່ຫຼາຍ. ກໍຕ້ອງໃສ່ເຕັມນະບໍ່ຈອຍ? ໂດຍ. ໃສ່ວ່າຈະໃສ່ກະເປົາ ບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ ບໍ່ເຫັນ. ໝົດນີ້ນະ ພໍດີເລີຍບໍ່ນະ? ເຫຼືອ ເຫຼືອ. ບໍ່ໄດ້ມີກະຍັງບໍ່? ຄືວ່າໃສ່ຄຸ? ບໍ່ມີ. ບໍ່ມີກະຍັງເນາະ ແຖວນີ້ເຂົາບໍ່ໄດ້ເຮັດບໍ່? ແມ່ນ. ອໍ ຕ້ອງໃສ່ຄຸເອົາເນາະ. ເຮັດຢູ່ ແຕ່ເຮືອນຊັ້ນບໍ່ມີຄ່ະ. ອໍ ເຮືອນຊັ້ນໄມ່ມີ. ບໍ່ມີໃຜເຮັດ ຕ້ອງຊື້. ນີ້ແຫຼະພີ່ນ້ອງ ວິຖີຊີວິດຂອງນ້ອງໆ ແຕ່ລະມື້ກະຕາກເຂົ້າເຮັດກິນເນາະ ອ້ອຍເນາະ ຈອຍເນາະ. ຖືວ່າຂະຫຍັນເຕີບພີ່ນ້ອງເອີຍ. ຖ້າຜູ້ໃດເປັນລູກສະໃພ້ນີ້ຖືວ່າໂຊກດີແຫຼະ ທັງສວຍທັງງາມພີ່ນ້ອງເອີຍ ທັງຂະຫຍັນພ້ອມ. ໂອເຄ ດຽວເຮົາກະຊິໄປຫານ້ອງອ້ອຍ. ສະບາຍດີສາວອ້ອຍ. ສະບາຍດີ. ບໍ່ໄດ້ເຫັນໜ້າດົນເລີຍເນາະ. ໂດຍ. ມື້ນີ້ໄປໃສມື້ນີ້? ມາປູກມັນ. ມາແຕ່ປູກມັນ? ໂດຍ. ອໍ ປູກໃຈອ້າຍເດີ ຢູ່ຫັ້ນເດີ. ໂດຍ. ຊິໄປຫົດຜັກຫຍັງນີ້ນະ? ຮະ? ຜັກໂບ. ຜັກໂບ. ໂດຍ. ອໍ ພີ່ນ້ອງເອີຍ ຜັກທີ່ນ້ອງຫົດກະນີ້ແຫຼະ ຜັກໂບ ບໍ່ແມ່ນຜັກບົວຊະບໍ? ບົວ. ຜັກບົວ ຜັກບົວພີ່ນ້ອງ. ໂອ້ ກຳລັງຂຶ້ນງາມເນາະ ກຳລັງຂຶ້ນມາງາມໆ ງາມໆ ພີ່ນ້ອງເອີຍນີ້ ຜັກບົວນ້ອງໆ. ແມ່ນນ້ອງບໍ່ໄດ້ຫົດດົນບໍ ຄືວ່າຊິແຫ້ງໆ ອະ? ຮະ? ມັນແດດ. ອໍ ມັນແດດເນາະ ມື້ຄືນນີ້ຝົນຕົກຢູ່ເນາະ. ປ້າ ພີ່ນ້ອງເອີຍ ປູກແບບບ້ານໆເຮົາເລີຍໄດ໋. ກໍຄືໃສ່ຝຸ່ນ ຝຸ່ນຫຍັງຈະໃສ່ນີ້? ຂີ້ງົວ. ຝຸ່ນຂີ້ງົວ. ອໍ ຝຸ່ນຂີ້ງົວ ຝຸ່ນຂີ້ແບ້ເນາະ. ໃສ່ ສ່ເຂົ້າໄປພີ່ນ້ອງເອີຍ. ປ້າ ຄືວ່າງາມນີ້ເນາະ ງາມ ງາມຄືຄົນນັ້ນແຫຼະ. ທາງນັ້ນບໍ່? ໂອ້ ອັນນີ້ສວນຜັກຂອງສາວ ສະແດງວ່າເຈົ້າແບ່ງກັນເຮັດເນາະ. ແບ່ງກັນເຮັດ ແບ່ງກັນເຮັດ ຊ່ອຍກັນເຮັດ ພີ່ນ້ອງ ຊ່ອຍກັນໄປ ຊ່ວຍອີ່ພໍ່ອີ່ແມ່. ແມ່ນ ເພາະວ່າອີ່ພໍ່ອີ່ແມ່ກະໄປສຽບມັນບໍ່ມື້ນີ້ບໍ່? ໄປປູກມັນ ບໍ່ແມ່ນສຽບມັນ ມັນນີ້ລະພີ່ນ້ອງເອີຍ. ປູກມັນ ແລ້ວກະຫຼັງຈາກ ອັນນີ້ຄືເລົ້າເຂົ້າ ເລົ້າເຂົ້າຂອງນ້ອງໆຫັ້ນແຫຼະເນາະ ກະຄືເລົ້າເຂົ້າຂອງນ້ອງໆ ເລົ້າເຂົ້າ ຈັກເຂົ້າໄຮ່ຈັກເຂົ້ານາພີ່ນ້ອງເອີຍ ເພາະວ່າເຂົາເຈົ້າເອົາມາແຕ່ໄຮ່ແຕ່ນາ ກະຕ້ອງໄດ້ປະຢູ່ເລົ້າເຂົ້ານີ້ແຫຼະ. ນີ້ກະປະມານນີ້ແຫຼະ ບັນຍາກາດຕອນແລງໆ ພີ່ນ້ອງເອີຍ ຫົດຜັກຫົດຫຍ້ານັ້ນແຫຼະ ຊ່ວຍພໍ່ຊ່ວຍແມ່ ເພາະວ່າວິຖີຊີວິດຂອງຊາວບ້ານເຮົາກະແບບນີ້ແຫຼະເນາະ ວິຖີຊີວິດກະແບບນີ້ແຫຼະ ຕອນແລງໆມາກະຕ້ອງໄດ້ຊ່ວຍພໍ່ຊ່ວຍແມ່ພີ່ນ້ອງເອີຍ. ຜັກຫຍັງເຂົາເອີ້ນນີ້ຊອຍ? ຜັກຫຍັງ? ຮະ? ຜັກຫຍັງ? ໃສ່ຝຸ່ນຢູ່ບໍ່ນີ້ນະ? ຜັກອັນນີ້ບໍ່? ຜັກຫາເລົາ. ຜັກຫາເລົາ. ຮະ? ຜັກຫອມປ່າ. ຜັກຫອມປ່າຄືຂອງລາວ. ອັນນີ້ກໍເຮົາຫົດໝາກເລັ່ນຄ່ະ. ໝາກເລັ່ນ. ພາສາຫຍັງ? ໄດ້ຈັກໝາກ ໝາກເລັ່ນເຈົ້ານະ? ພາສາຫຍັງ? ໂອ້ຍ ໄດ້ສາມໝາກພີ່ນ້ອງເອີຍ. ຜັກອີ່ຫຍັງພາສາເຈົ້າເອີ້ນ? ຜັກຫຍັງ? ຜັກຫອມປ່າ. ຫອມລາວ. ຫົວລາວ. ຫອມງໍ. ຫອມງໍ. ຫອມລາວ. ຫອມງໍລາວ. ຫອມງໍລາວ. ໂອເຄ. ພາສາລາວເດ້? ຜັກຫອມປ່າ. ອ້າວ ແມ່ນບໍ່ ຜັກຫອມປ່າ? ແມ່ນເນາະ. ຈັ່ງໃດແຫຼະ ຂ້ອຍກໍບໍ່ຮູ້ຄືກັນແຫຼະ. ບໍ່ຮູ້ວ່າເປັນພາສາລາວເດ້. ເປັນ ຢ່າຫົດອ້າຍເດ້ ຈັກໜ້ອຍນ້ອງ ຫົດເກີບໃຫ້ຂາວນະ. ຈັກໜ້ອຍນ້ອງຂອງອ້າຍໄຫ້ເດ້ ຢ່າຫົດເດ້. ເອົາ ຄືບໍ່ຫົດທາງນີ້? ພໍແລ້ວ. ພໍແລ້ວ. ເພາະທາງນັ້ນບໍ່ໄດ້ຫົດບໍ່? ນ້ຳບໍ່ພໍ. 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 ເອີ ຜູ້ໃດປູກຢາສູບນີ້? ແມ່. ເອີ ຢາເສັ້ນເນາະນີ້ເນາະ ຢາເສັ້ນແບບເຂດຊົນເຜົ່າຕາໂອ້ຍ. ມັກກິນ ມັກສູບຫຼືມັກກິນ? ມັກກິນ. ແມ່ນຫຍັງ? ໂອ້ ບໍ່ໄດ້ຄິວບໍ່ໄດ້ເມົາບໍ່ ກິນຢາເສັ້ນນີ້? ໂອ້ໂຫ ບໍ່ເຄີຍກິນ. ບໍ່ເຄີຍກິນ. ນ້ອງອ້ອຍບໍ່ເຄີຍກິນຢາສູບບໍ່? ບໍ່. ມີແຕ່ແມ່ເຄີຍກິນ. ໂອ້ ພີ່ນ້ອງ ຫົດຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າຊິໄປຫົດຢູ່ໃສອີກ? ຫົດຢູ່ພຸ້ນອີກ ສວນເຈົ້າອີກ. ອັນນີ້ສວນນ້ອງຈ້ອຍ. ເບິ່ງສວນນ້ອງຈ້ອຍກັບສວນນ້ອງອ້ອຍ ແມ່ນໃຜຊິຫຼາຍກວ່າກັນພີ່ນ້ອງເອີຍ ປູກຜັກນີ້ນະ ໃຜງາມກວ່າກັນເນາະ ສົມກັບຄົນຫຼືບໍ່? ອໍ ນ້ຳທີ່ນ້ອງຕັກພີ່ນ້ອງເອີຍ ມັນຫຼາຍສ່ຳໃດອ້ອຍ? ໂອ້ ຈົນບໍ່ເຖິງເນາະ. ຊິເບິດແລ້ວເນາະອ້ອຍເນາະ. ໂອ້ ປ່ຽນກັນຫົດບໍ່ ບັນຍາກາດຍາມແລງນີ້ບໍ່? ເພາະວ່າມື້ອື່ນກໍສາວຈ້ອຍອີກຫົດຕໍ່. ໂດຍ. ສ່ວນສາວອ້ອຍກໍຊິໜຶ້ງເຂົ້າຕໍ່ເນາະ. ມື້ນີ້ສາວອ້ອຍ ສາວຈ້ອຍໜຶ້ງເນາະ. ປະຕູເຈົ້າທາງໃດ? ຂຶ້ນບໍ່ໄດ້. ຂຶ້ນບໍ່ໄດ້. ໂອ້ ຂຶ້ນບໍ່ໄດ້ພີ່ນ້ອງ. ນີ້ ອັນນີ້ກໍສວນຜັກສາວອ້ອຍບໍ່? ປ້າ ເນາະ ຫຼາຍອີ່ຫຼີເນາະ. ຜັກກະງາມ ຄົນກະງາມ ຜັກກະງາມພີ່ນ້ອງເອີຍ ຜັກທຸກຊະນິດ ທຸກຊະນິດເລີຍເພິ່ນປູກ. ຜັກບົງກໍມີເນາະ ຜັກບົງໂຄກ ຜັກຫອມປ່າ ຜັກຫອມເປ້ ຜັກບົ່ວ ຜັກກາດ ໂອ້ຍ ມີຫຼາຍເລີຍພີ່ນ້ອງ. ປ້າ ຢູ່ສວນອ້ອຍນີ້ງາມເນາະ. ປູກຜັກເຫັນບໍ່ ບັນຍາກາດຍາມແລງ. ຢູ່ສວນຈ້ອຍນະບໍ່ປານໃດ ແຕ່ວ່າຢູ່ສວນອ້ອຍນີ້ງາມອີ່ຫຼີ. ແຕ່ກີ້ນະ ສວນຂອງຈ້ອຍນະ. ຮະ? ເຮັດໃໝ່. ຈັ່ງໃດ? ເມືອງເຂົາຈ້ອຍນະ ເຮັດແຕ່ດົນແລ້ວ. ເຮັດແຕ່ດົນແລ້ວ. ປີກາຍນີ້. ປີກາຍນີ້. ອັນນີ້ສວນສາວອ້ອຍເຮັດໃໝ່. ເຮັດໃໝ່ໃຫ້ປີນີ້. ເອີ ກໍເລີຍຜັກຫຼາຍເນາະ ປູກເນາະ. ໂດຍ ແຕ່ກີ້ກໍຫຼາຍຄືກັນ. ອັນນີ້ຜັກອີ່ຫຍັງເຈົ້າເອີ້ນນີ້ນະ? ອັນນີ້ ນີ້ເດ້. ອັນນີ້ບໍ່? ເອີ. ຜັກຫອມ. ຜັກຫອມ. ອັນນີ້ເດ້. ຜັກຫອມຄືກັນເນາະ. ອັນນີ້ບໍ່? ຜັກຫຍັງ? ໄມ່ຮູ້. ໄມ່ຮູ້. ບໍ່ຮູ້. ຜັກອ້ອຍ ຜັກອ້ອຍ. ຜັກອ້ອຍຫວາ? ຜັກອ້ວນ. ຜັກອ້ວນ. ອ້ວນ. ຜັກອ້ວນ ບໍ່ແມ່ນຜັກອ້ອຍ. ນີ້ແຫຼະພີ່ນ້ອງເອີຍ ສວນຜັກນ້ອງອ້ອຍ. ກິນນີ້ກັນ ຜັກນ້ອງຈ້ອຍ ພີ່ນ້ອງເອີຍ ນີ້. ໂອ້ຍ ອ້ອຍເອີຍ ພໍໄດ້ຫຼົກແດ່ຫຍ້ານີ້ນະ. ຫຍ້າຫຼາຍອີ່ຫຼີພີ່ນ້ອງເອີຍ ຜັກນ້ອງອ້ອຍນີ້ນະ. ໂອ້ ນີ້ ນີ້ພີ່ນ້ອງເອີຍ ແຕ່ວ່າງາມຢູ່ຜັກນີ້ນະ. ມື້ອື່ນເຈົ້າກໍຫົດບໍ່ອ້ອຍ? ໃຫ້ຈ້ອຍອີກຫົດເນາະ. ມື້ນີ້ນະເຈົ້າຫົດ ບໍ່ໃຫ້ຜູ້ບ່າວຊ່ວຍບໍ່? ໃຫ້ບຸນຕາກໍໄດ້ ຂ້ອຍກໍໄດ້ຊ່ວຍ. ຮະ? ເອົາໄປຢາຮອດອາຍຸໃໝ່ ຢາກລັກສາ ເຈົ້າຄືບໍ່ລົກແມ່ຫຍ້າເຈົ້າ? ຫຍ້າເຈົ້າຄືບໍ່ລົກແດ່? ຮົກແທ້ ຮົກແທ້ ເປັນຫຍັງຄືບໍ່ລົກອອກ? ເຮັດວຽກຕະຫຼອດ ເຮັດຕະຫຼອດ ບໍ່ມີເວລາ ໂອ້ຍ ບໍ່ມີເວລາເລີຍ ຄືຜັກຊິຕາຍເດ້ນ້ອງເອີຍ ນ້ອງບໍ່ໄດ້ລົກຫຍ້າ ໝົດເຂົາເກັບກິນແລ້ວ ຫຍ້າເຈົ້າກໍຮົກບໍ່? ຊາວບ້ານຂໍກິນ ຊາວບ້ານ ຊາວບ້ານ ຊາວບ້ານຂໍກິນຜັກ ຊາວບ້ານຂໍກິນຜັກ ໂອ້ ຊາວບ້ານຂໍກິນ ຕະຫຼົກເລີຍຄັບວ່າ ໂຄດຕະຫຼົກເລີຍນ້ອງເວົ້າ ນ້ອງວ່າຫຍ້າຂ້ອຍຮົກຫຼາຍ ຫຍ້າຂ້ອຍຮົກຫຼາຍ ເພາະວ່ານ້ອງເຮັດວຽກຫຼາຍກໍເລີຍບໍ່ໄດ້ລົກຫຍ້າ ແມ່ນ ປານມັນຮົກຢູ່ຫັ້ນລະພີ່ນ້ອງ ແມ່ນບໍ່ອອຍ? ໂດຍ ນີ້ຄັບ ບັນຍາກາດຍາມແລງເຫັນບໍ່? ຂະຫຍັນມາກໆ ຊີວິດສາວອ້ອຍ ສາມສີ່ເທື່ອຫົດກໍບໍ່ແລ້ວພີ່ນ້ອງເອີຍ ເອົາ ບໍ່ມີງູບໍ່ແຖວນະ? ບໍ່ມີ ຢ້ານວ່າມັນຢູ່ແຖວຢາງນອກລົດນະ ຜັກງາມເນາະອອຍເນາະ ຄົນກໍງາມ ຜັກກໍງາມເນາະ ທາງຫຼັງນະຫົດແລ້ວບໍ່? ຄົນບໍ່ງາມ ງາມແຕ່ຜັກ ມັນຍັງບໍ່ພໍເດ້ ບໍ່ພໍຫຍັງ? ບໍ່ພໍຫຍັງ? ບໍ່ພໍ ນ້ຳບໍ່ພໍຄ່ະ ນ້ຳບໍ່ພໍ ຄືວ່າຄົນບໍ່ພໍ ໂອ້ຍ ເຈົ້ານີ້ເນາະ ເວົ້າພາສາລາວບໍ່ຮູ້ເນາະ ບໍ່ຮູ້ເລີຍບໍ່ພາສາລາວ ເວົ້າຮູ້ແຕ່ພາສາຕາໂອ້ຍ ຮະ ແມ່ນ ເພາະວ່າເຜົ່າຕາໂອ້ຍ ເຜົ່າຕາໂອ້ຍກໍບໍ່ຮູ້ພາສາລາວ ສາມສີ່ເທື່ອ ຫ້າເທື່ອ ພີ່ນ້ອງ ສາວອ້ອຍ ທ່ຽວໄປທ່ຽວມາ ເຫັນບໍ່ ຫົດນ້ຳ ບັນຍາກາດຍາມແລງໆ ບໍ່ແມ່ນຫົດນ້ຳຫົດຜັກ ພີ່ນ້ອງເອີຍ ຫົດນ້ຳ ຫົດນ້ຳຫຼືຫົດຜັກ? ຊິໝົດແລ້ວບໍ່? ຫົດຜັກ ຫົດຜັກ ເອີ ຫົດຜັກ ພີ່ນ້ອງ ໂອ້ ນ້ຳກໍຍັງໜ້ອຍດຽວ ໜ້ອຍດຽວເນາະ ໂອ້ຍ ເວົ້າກໍໜ້ອຍດຽວ ເອກະລັກ ສັນຍະລັກ ສິນຂອງຊົນເຜົ່າຕາໂອ້ຍ ເຫັນບໍ່ ມັນງາມຫຼາຍ ເຜົ່າມັງກອງນີ້ນະ ຄືໄດ້ສິນຊົນເຜົ່າມັງກອງ ຜູ້ໃດເອົາມາໃຫ້? ອີ່ແມ່ເຮັດໃຫ້ ໂອ້ ຄິດວ່າສາວອ້ອຍເຮັດເອງ ບໍ່ແມ່ນບໍ່? ເຮັດບໍ່ເປັນ ເຮັດບໍ່ເປັນ ເຈົ້າເຮັດອີ່ຫຍັງເປັນ? ຮະ? ເຮັດເປັນຫົດຜັກ ເປັນຫົດຜັກ ນ້ອງຫົດຜັກແລ້ວຢອກກັນພີ່ນ້ອງ ບັນຍາກາດຍາມແລງໆ ເຫັນບໍ່? ວິຖີຊີວິດສາວອ້ອຍ ເຈົ້າຄືງາມແທ້ອ້ອຍ ອ້ອຍ ເຈົ້າຄືງາມແທ້ ໃສ່ວ່າຊິບໍ່ ເຈົ້າກິນຫຍັງມາ? ຫຍ້າ ໃສ່ວ່າເຈົ້າຊິບໍ່ລົກ ຫຍ້າຮົກ ຂ້ອຍຊິບໍ່ລົກເດີອ້າຍ ຂ້ອຍຄາວຽກຫຼາຍ ໄປປະຢູ່ຫັ້ນລະ ຕອນນີ້ວ່າງ ວ່າງ ຕອນນີ້ວ່າງ ວ່າງກໍເລີຍລົກອອກເນາະ ໃຫ້ມັນອອກໜ້ອຍໜຶ່ງເນາະ ໃຫ້ມັນເຫັນຫົວໜ້ອຍໜຶ່ງພີ່ນ້ອງ ແມ່ນໆໆໆ ເອີ ພີ່ນ້ອງເອີຍ ສະແດງວ່າຜັກເຈົ້າບໍ່ເຫັນຫຍັງເລີຍເນາະ ມີແຕ່ຫຍ້າເນາະ ເຈົ້າຄືງາມແທ້ອ້ອຍ ອ້ອຍ ເຈົ້າຄືງາມແທ້ ໃສ່ວ່າຊິບໍ່ ເຈົ້າກິນຫຍັງມາ? ຫຍ້າ ໃສ່ວ່າເຈົ້າຊິບໍ່ລົກ ຫຍ້າຮົກ ຂ້ອຍຊິບໍ່ລົກເດີອ້າຍ ຂ້ອຍຄາວຽກຫຼາຍ ໄປປະຢູ່ຫັ້ນລະ ຕອນນີ້ວ່າງ ວ່າງ ຕອນນີ້ວ່າງ ວ່າງກໍເລີຍລົກອອກເນາະ ໃຫ້ມັນອອກໜ້ອຍໜຶ່ງເນາະ ໃຫ້ມັນເຫັນຫົວໜ້ອຍໜຶ່ງພີ່ນ້ອງ ແມ່ນໆໆໆ ເອີ ພີ່ນ້ອງເອີຍ ສະແດງວ່າຜັກເຈົ້າບໍ່ເຫັນຫຍັງເລີຍເນາະ ມີແຕ່ຫຍ້າເນາະ ຜັກຫອມມັນເດີ ຜັກຫອມ ເຂົາເອີ້ນວ່າຈັ່ງໃດນີ້? ເບິດແລ້ວ ບັດນີ້ຜັກຫອມກໍມັນລົກ ເຫັນບໍ່? ເວລາຫຍ້າຊິຂຶ້ນນີ້ຕ້ອງນ້ອງລົກເລີຍ ແມ່ນ ຫຍ້າຮົກຫຼາຍນ້ອງລົກບໍ່ໄຫວເດ້ ລົກບໍ່ໄຫວ ມີແຕ່ບອກອ້າຍໄປຊ່ອຍ ໄປລົກຊ່ອຍ ໄດ້ບໍ່ມື້ໜ້າ? ໄດ້ ອີ່ຫຼີບໍ່? ອີ່ຫຼີ ຢ່າຕົວະເດ້ ບໍ່ຕົວະ ເອີ ອ້າຍຊິໄປລົກຊ່ອຍເດີ ມື້ໜ້າເດີ ໂດຍ ຄັນນ້ອງບໍ່ຮ້າຍຫັ້ນນະ ບໍ່ຮ້າຍດອກ ບໍ່ຮ້າຍບໍ່? ໂດຍ ບໍ່ແທ້ບໍ່? ໃຈດີບໍ່? ໃຈດີແບບເວົ້າບໍ່? ຫຍ້າຫຍັງເພິ່ນນີ້ນະ? ຫຍ້າຫຍັງ? ບໍ່ຮູ້ ຫຍ້າຣອຍ ບ່າວຕາເອີ້ນຫຍ້າຣອຍ ຫຍ້າຣອຍ ກະອິນເດີ ພີ່ນ້ອງເອີຍ ຄືຊິແມ່ນບໍ່ໄດ້ລົກແລ້ວ ອັນນີ້ແມ່ນຫຍັງ? ເບິ່ງນີ້ພີ່ນ້ອງເອີຍ ໂອ້ ນ້ຳມີນີ້ ຈົນຫົກ ນ້ອງຄາວຽກຫຼາຍກໍເລີຍບໍ່ໄດ້ລົກຫຍ້າຜັກພີ່ນ້ອງ ຄົນກໍງາມ ປູກອີ່ຫຍັງກໍງາມເດ້ ແມ່ນ ແມ່ນ ປູກຜັກຫຼາຍໆກໍງາມ ຄົນກໍຂາວໆເນາະ ຂະໜາດບໍ່ໄດ້ລົກຫຍ້າກໍຍັງງາມພີ່ນ້ອງເອີຍ ຄັນລົກຫຍ້ານີ້ ໂອ້ຍ ຄືຊິຂຶ້ນຮອດພຽງຫົວພຸ້ນ ແມ່ນ ແມ່ນບໍ່ອ້ອຍ? ໂດຍ. ກິນແຕ່ໃບມັນກະອີ່ມແລ້ວນະ ບໍ່ຕ້ອງມາກິນກົກມັນ. ຄັນເກັບບໍ່ເບິດນີ້ຊິໃຫ້ໃຜອີກບັດນີ້? ຊິໃຫ້ພີ່ນ້ອງມາເກັບຊ່ອຍບໍ່? ໂດຍ. ຄັນເຂົາຂໍນະ ເຂົາເວົ້າວ່າໃຈດຳ. ຫຼາຍໆຄົນ ຄັນບໍ່ໃຫ້ລະໃຈດຳນະ ເຂົາເວົ້າເນາະ. ບໍ່ນ້ອງ ຫຼາຍໆຄົນບໍ່ເວົ້າເຈົ້າວ່າໃຈດຳ ຊິບໍ່ໃຫ້ຜັກ. ເຂົາບໍ່ເຄີຍເວົ້າຄ່ະ. ຮະ? ເຂົາບໍ່ໄດ້ເວົ້າ. ເຂົາບໍ່ເຄີຍເວົ້າ. ແຕ່ລະຄົນໄປຂໍນຳນ້ອງ ນ້ອງໃຫ້ຕະຫຼອດເລີຍ. ກໍໃຫ້ເລີຍ. ໂອ້ ຄິດວ່າ ໂອ້ຍ ຂ້ອຍບໍ່ໃຫ້ຂ້ອຍເດີ ຂ້ອຍເມື່ອຍຮອດຝັກ ເຈົ້າບໍ່ເຮັດບໍ່? ບໍ່ເວົ້າແນວນັ້ນບໍ່? ບໍ່ໄດ້ເວົ້າ. ບໍ່ໄດ້ເວົ້າເນາະ. ຜູ້ໃດຂໍກໍຕ້ອງໃຫ້ເນາະ. ຄັນບ່າວວົງກັບບ່າວບຸນຕາໄປຂໍຊິໃຫ້ບໍ່? ໃຫ້ ເອົາມາກິນເດີ. ໃຫ້ມາກິນເລີຍ. ເອົາໝົດນີ້ເລີຍບໍ່? ເອົາໝົດນີ້ເລີຍເດີ. ໂດຍ. ສອງຄົນເດ້ສະ ຄັນເອົາອັນດຽວມັນກໍບໍ່ພໍກິນແຫຼະ. ເຈົ້າຊິໃຫ້ຫຼາຍບໍ່ ຫຼືວ່າເຈົ້າຊິໃຫ້ໜ້ອຍ? ຢາກກິນກໍກິນໝົດເລີຍ. ກິນໝົດເລີຍ. ກິນໝົດເລີຍ. ອີ່ພໍ່ແມ່ບໍ່ໄດ້ຮ້າຍບໍ່ ເຈົ້າໃຫ້ໝົດສະບາຍກິນນີ້? ບໍ່ ບໍ່ໄດ້ຮ້າຍ. ສິດຂອງເຈົ້າເນາະ. ບັດສາວຈອຍຊິຮ້າຍເຈົ້າເດ້ ເຈົ້າຊິວ່າແນວໃດບັດນີ້? ກໍບໍ່ຮ້າຍດອກ. ບໍ່ຮ້າຍບໍ່? ສ່ວນຜັກສາວຈອຍມີແຕ່ພວກ ມີແຕ່ພວກຫຍັງ? ໂອ້ ເວົ້າໄປແລ້ວເຈົ້າກໍໄດ້. ໂອ້ ບໍ່ ພີ່ນ້ອງ ສ່ວນຜັກສາວຈອຍມີແຕ່ ມີແຕ່ ພວກຜັກບົວເນາະ. ຫຍ້າແຫ້ວ ແຫ້ວໝູບໍ່ ວ່າຈັ່ງໃດ? ພໍແລ້ວສ່ຳນີ້. ຮະ? ໂດຍ. ພໍແລ້ວ ສ່ຳນີ້ແລ້ວບໍ່? ແລ້ວແຫຼະ. ເອົາ ຊິຫົດຕໍ່ບັດນີ້. ເຫັນບໍ່ພີ່ນ້ອງ ເພິ່ນວ່າຜູ້ໃດຢາກກິນຜັກຂອງສາວອ້ອຍສາວຈອຍມາຂໍໄດ້ເລີຍ ເພິ່ນກໍໃຫ້ຟຣີພີ່ນ້ອງເອີຍ. ແມ່ນໆ ໃຈດີ ໃຈດີ ສາວເຜົ່າໂຕ້ຍພີ່ນ້ອງ ໃຈດີ ທັງງາມທັງໃຈດີ. ແລ້ວລະ ແລ້ວແລ້ວບໍ່? ຍັງ. ຍັງ ຍັງອີກ ຍັງອີກ ຍັງບໍ່ທັນໄດ້ແລ້ວ. ທາງນີ້ເນາະ ຜັກບົວ ຍັງບໍ່ທັນແລ້ວ. ແຕ່ວ່າລ້າງໜ້າແລ້ວກໍ ແລ້ວຍັງຮອບອ້ອຍ ຮອບສຸດທ້າຍ ຈື່ບໍ່ໄດ້ຊ້ຳ. ຈຳບໍ່ໄດ້ດອກ ຫຼາຍ ຈຳບໍ່ໄດ້ດອກ ມັນຫຼາຍຮອບເນາະ. ມັນຫຍັງເຮັດນີ້ຊະ ແບ້ບໍ່ ຫຼືວ່າງົວ? ຮະ? ແມ່ເສຍ. ແມ່ເສຍ. ອໍ ແມ່ເສຍຫຍ້າ. ໂອ້ ທາງນັ້ນ ແມ່ນຫຍັງ ແມ່ນຫຍັງທາງນັ້ນ ເຫັນບໍ່? ເບິ່ງ ຕໍ່ນ້ຳບໍ່? ເບິ່ງນ້ອງສາວຕໍ່ນ້ຳຄັກອີ່ຫຼີບໍ່? ແມ່ນຂະໜາດເລີຍເພິ່ນສຽບ. ນ້ອງອ້ອຍກໍສຽບເປັນບໍ່ອ້ອຍ? ຮະ? ເປັນຢູ່. ມາຊ່ອຍນ້ອງແລ້ວແມສຽບ. ແລ້ວ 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 ແລ້ວ. ຢ່າສຽບແຮງ ຈັກໜ້ອຍມັນຫັກ. ແລ້ວ ແລ້ວແຫຼະ ບັດນີ້ ອັນນີ້ເດ້ ແລ້ວແຫຼະ ອັນນີ້ນະ. ແລ້ວ ແລ້ວເນາະ. ນີ້ຄືນ້ອງຕໍ່ທໍ່ມາພີ່ນ້ອງເອີຍ ນີ້ຕໍ່ທໍ່ຂຶ້ນເຮືອນ. ຊິເອົານ້ຳບໍ່ຈອຍ? ນ້ຳໝົດແລ້ວ. ເຮັດຫຍັງຢູ່ເຮືອນນະ? ເຮັດກິນບໍ່? ນ້ອງສາວ ນ້ອງສາວເຮັດຫຍັງ? ນີ້ລະຄັບ ສາວຈ້ອຍ ຕອນແລງໆມາກະລ້າງຖ້ວຍ. ໂອ້ ຖ້ວຍກະຫຼາຍຢູ່ພີ່ນ້ອງເອີຍ ນີ້ ກິນມາແລ້ວບໍ່ໄດ້ລ້າງເນາະ ຈ້ອຍເນາະ. ຕອນແລງໆນະ ເຈົ້າກໍລ້າງຕະຫຼອດບໍ່? ບາງມື້ ບາງມື້ ຂີ້ຄ້ານກໍບໍ່ລ້າງ ຂີ້ຄ້ານກໍບໍ່ລ້າງ. ມື້ນີ້ສະແດງວ່າດຸເນາະ. ສະໄລບໍ່ໄດ້ໃສ່ບໍ່ ສະໄລ? ບໍ່ໄດ້ຊື້ ບໍ່ໄດ້ມີສະໄລ. ອໍ ບໍ່ມີເງິນຊື້ເນາະ. ແມ່ນ ມັນກໍເລີຍບໍ່ອອກ ບໍ່ໄດ້ມີເງິນຊື້ເນາະ. ປ້າ ພີ່ນ້ອງເອີຍ ນີ້ ສາວຈ້ອຍລ້າງຖ້ວຍແບບບໍ່ໄດ້ໃສ່ສະໄລເລີຍພີ່ນ້ອງເອີຍ ຄືລ້າງແບບບ້ານໆເຮົາເລີຍ. ບ້ານເຮົາກະລ້າງກະບໍ່ໄດ້ໃສ່ສະໄລເນາະ ຈ້ອຍເນາະ ລ້າງແບບນີ້ເລີຍເນາະ ບາງທີກະເອົາມືເນາະ. ແມ່ນນະຄັບພີ່ນ້ອງເອີຍ ນີ້ກໍຄືລ້າງຖ້ວຍແບບບໍ່ໄດ້ໃສ່ສະໄລເລີຍນີ້. ອໍ ຈະແນມຫຍັງຊັ້ນນະ? ແມ່ ບໍ່ແມ່ນແນມຫາຜູ້ບ່າວ ຜູ້ບ່າວຕາໂອ້ຍບໍ່? ເຄີຍໄດ້ຍິນອ້ອຍວ່າ ເຈົ້າມີຜູ້ບ່າວທາງຕາໂອ້ຍ? ບໍ່ມີ ບໍ່ມີຊະບໍ່? ຖ້າຈະເອົາຜົວເຈົ້າກໍຊິລ້າງແບບນີ້ຕະຫຼອດບໍ່? ບໍ່ຈ້ອຍ? ໂດຍ. ຜູ້ບ່າວຝັ່ງໄທຄືຊິມັກເນາະ ຄົນຂະຫຍັນແບບນີ້ເນາະ. ບໍ່ຮູ້ ບໍ່ຮູ້ເນາະ. ສາວລາວຂະຫຍັນເຂົາວ່າ FC ຄອມເມັນວ່າສາວລາວ ໂດຍສະເພາະສາວຈ້ອຍ ໂອ້ ຂະຫຍັນມາກໆເລີຍ. ທັງງາມທັງດຸ ພີ່ນ້ອງເອີຍ. ມັນບໍ່ໄດ້ງາມຄ່ະ. ງາມເລີຍນະ. ເອົາບໍ່ອ້າຍ ເອົາບໍ່? ໂດຍ. ຄັນຈະເອົາກັບອ້າຍ ເຈົ້າຊິໃຫ້ຂ້ອຍຢູ່ນີ້ເລີຍບໍ່ ຫຼືວ່າຈະໃຫ້ເມືອ? ຈະໃຫ້ເມືອເລີຍ? ຢູ່. ຊິເມືອນຳອ້າຍບໍ່? ເມືອບໍ່? ເມືອຫຼືຢູ່? ຢູ່ກໍໄດ້. ຢູ່ກໍໄດ້ ເມືອກໍໄດ້. ໂດຍ. ຄະແນນແຕ່ງເນາະ. ຄັນຖືກໃຈແລ້ວໄປຢູ່ນຳຜູ້ບ່າວເນາະ. ແຕ່ງກ່ອນ. ແຕ່ງກ່ອນ. ຖ້າບໍ່ແຕ່ງບໍ່ໄດ້. ສົມມຸດວ່າບໍ່ໄດ້ແຕ່ງເດຊະ ເມືອເລີຍ ຜິດຮີດ ຜິດຮີດກະຊິເອົາເມືອ ເຮັດຈັ່ງໃດຊະ? ຮີດເທົ່າໃດຊະ ຄ່າຮີດ? ບໍ່ຮູ້. ບໍ່ຮູ້. ໝູຕົວໜຶ່ງກໍແລ້ວເນາະ. ຫຍອກນ້ອງໆ ພີ່ນ້ອງ ຫຍອກນ້ອງຈອຍຄັບ. ລ້າງແບບນີ້ມັນຊິອອກຢູ່ບໍ່? ອອກຢູ່ເນາະ. ໂດຍ. ອອກ ແຕ່ວ່າມັນກະບໍ່ໄດ້ສະອາດເນາະ. ໂດຍ. ເອົາ FC ຄົນໃດທີ່ຢາກສະໜັບສະໜູນນ້ອງ ວ່າຊື້ສະໄຫຼໃຫ້ນ້ອງ ສະໄຫຼເທົ່າໃດ? ລາຄາເທົ່າໃດສະໄຫຼ? 20,000. 20,000 ກີບ. ຖ້າເປັນເງິນບາດກະ 40 ບາດເນາະ. ໂດຍ. 40 ບາດກະໄດ້ສະໄຫຼແລ້ວພີ່ນ້ອງເອີຍ. ໄດ້ສະໄຫຼປ່ອງໜຶ່ງແລ້ວກະ ປ່ອງໜຶ່ງນີ້ໄດ້ເປັນເດືອນສອງເດືອນໄດ້ບໍ່? ໄດ້. ໄດ້ຢູ່ເນາະ ໄດ້ໃຊ້ຫຼາຍເດືອນຢູ່. ນີ້ນ້ອງລ້າງແບບບໍ່ໄດ້ໃສ່ສະໄຫຼເລີຍພີ່ນ້ອງເອີຍ. ນ້ຳບໍ່ໄດ້ມາ ເບິດແລ້ວນ້ຳນະ. ຍັງ ແຕ່ວ່າມັນນ້ຳບໍ່ດີ. ອໍ ຍັງໜ້ອຍໜຶ່ງ. ນີ້ລະວິຖີຊີວິດຂອງສາວຈອຍສາວອ້ອຍພີ່ນ້ອງເອີຍ. ຕອນແລງໆມາກະຈັ່ງຊີ້ແຫຼະ ກະຄືຊ່ວຍວຽກພໍ່ແມ່ພີ່ນ້ອງເອີຍ. ໂອ້ ສະແດງວ່າຂະຫຍັນພີ່ນ້ອງເອີຍ ຂະຫຍັນມາກໆເລີຍ. ໜຶ້ງເຂົ້າກັບນ້ອງຈອຍໜຶ້ງແມ່ນບໍ່ຈອຍ? ແຕ່ວ່າເຮົາກະຖ່າຍບໍ່ທັນພີ່ນ້ອງ ກະໄດ້ເຫັນນ້ອງລ້າງຖ້ວຍ ກະມາຖ່າຍນ້ອງລ້າງຖ້ວຍ. ໂອ້ ຊິຖອກຖິ້ມບໍ່ນ້ຳນະ? ນີ້ເລີຍຄັບ. ໂອ້ຍ ເປື້ອນ ນ້ຳເປື້ອນກໍເລີຍຖອກຖິ້ມ. ຮຽບຮ້ອຍ. ລ້າງແລ້ວກໍຕ້ອງໄປມ້ຽນເນາະ. ອອດຍຸງລະໃສ່ຢາ ຄົນລະລິດລະ ຕອນນີ້ກະເຮົາກະຊິໄດ້ກັບບ້ານແລ້ວພີ່ນ້ອງ ກັບບ້ານກັບຊ່ອງແລ້ວ ເພາະວ່າຕອນນີ້ກະຕາເວັນກະຊິຕົກແລ້ວພີ່ນ້ອງເອີຍ ເຮົາກະຊິໄດ້ກັບບ້ານແລ້ວ. ຕອນນີ້ກະແມ່ຂອງສາວຈອຍກະມາໂປ້ມນ້ຳ ໂປ້ມນ້ຳ ເອົານ້ຳມາແຕ່ເຮືອນພີ່ນ້ອງ ພີ່ນ້ອງເອີຍ ເພາະວ່າເຂົາເຈົ້າກະ ເຂົາກໍບໍ່ໄດ້ມີນ້ຳ ແຕ່ວ່າເອົານ້ຳພີ່ນ້ອງມາໃຊ້ພີ່ນ້ອງ ເພາະວ່າບໍ່ໄດ້ມີນ້ຳ ກໍເລີຍຂໍນຳພີ່ນ້ອງມາໃຊ້. ຈັ່ງໃດກະຄລິບນີ້ກະຈະໄດ້ພໍສ່ຳນີ້ກ່ອນພີ່ນ້ອງ ຄລິບໜ້າກະມາພົບກັນໃໝ່. ຂອບໃຈ FC ທີ່ເຂົ້າມາຕິດຕາມແລະຮັບຊົມ ແລະກະກົດໄລກົດແຊ ຂໍຂອບໃຈຫຼາຍໆພີ່ນ້ອງ. ຄລິບໜ້າກະໄດ້ພົບກັນໃໝ່ ບາຍບາຍ.